ແບບຄາເຄີເລີຍເນາະພີ່ນ້ອງ. ນີ້ ແທງຄັກມາຍັງ. ໂອ້ ແບບນີ້ກໍມີເວີຍ. ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາທຸກຄົນໄປເບິ່ງສວນແຕງໂມເນາະ. ຫຼັງຈາກທີ່ບໍ່ໄດ້ເຮັດຄລິບມາແຕ່ດົນແຫຼະ ເປັນເດືອນລະ ບໍ່ໄດ້ເຮັດຄລິບ ບໍ່ມີເວລາເຮັດເນາະ. ມື້ນີ້ກໍຊິພາທຸກຄົນໄປເບິ່ງສວນແຕງໂມເນາະ. ພຸ້ນແຫຼະ ສວນແຕງໂມຢູ່ໃກ້ໆພຸ້ນ ມີແຕ່ໄຮ່ນາພຸ້ນແຫຼະ. ພາທຸກຄົນໄປເບິ່ງເນາະ ວ່າມັນຈະເປັນແນວໃດນະ. ແຕງໂມກໍເກັບມາໄດ້ແລ້ວລະ ຍັງບໍ່ຫຼາຍ. ບັນຍາກາດທ້ອງທົ່ງນາເນາະ. ແດດຮ້ອນຂະໜາດ. ຫຼັງຈາກທີ່ບໍ່ໄດ້ເຮັດຄລິບມາແຕ່ດົນ ມື້ນີ້ກໍເລີຍມີເວລາເຮັດຄລິບນະ. ໂອ້ ຮ້ອນຂະໜາດພີ່ນ້ອງ. ຈັ່ງແມ່ນມັນຮ້ອນເວີຍ. ຕອນນີ້ກໍໄດ້ຮອດສວນແຕງເປັນທີ່ຮຽບຮ້ອຍເນາະ. ສວນແຕງໂມ. ຝົນຕົກໃສ່ແລ້ວ ນີ້ ໝາກນີ້ເນົ່າແລ້ວນີ້ ຝົນຕົກໃສ່ ເສຍຫາຍເລີຍນະ. ຍັງບໍ່ຫຼາຍພີ່ນ້ອງ ເກັບໄວ້ແລ້ວ ເກັບໄວ້ຫຼາຍເຕີບແລ້ວ. ແບບນີ້ສຸກແລ້ວພີ່ນ້ອງ ນີ້ ວິທີເບິ່ງນີ້ ມືເຄືອໂຕນີ້ມັນຕາຍແລ້ວນີ້ ແບບນີ້ຖືວ່າສຸກນະ. ນີ້ ແບບນີ້ກໍຄືກັນນີ້. ສຸກຫຼາຍແລ້ວພີ່ນ້ອງ. ນີ້ຄືສວນແຕງໂມ. ເປືອກບາງສຸດໆ ແບບນີ້ນີ້. ດຽວຊິພາໃຫ້ພີ່ນ້ອງເບິ່ງນະ. ນີ້ເດີ ດຽວຊິພາໃຫ້ພີ່ນ້ອງເບິ່ງນຳກັນນະ. ນີ້ ເອົາແບບຄາເຄີເລີຍເນາະພີ່ນ້ອງ. ນີ້ ແທງຄັກມາຍັງ. າເດີພີ່ນ້ອງ ກິນແຕງໂມນຳກັນນະ. ໂອ້ ແດດຂະໜາດເວີຍ. ບາງແຮງນີ້ ເປືອກຂອງມັນນະ. ສົດໆຈາກສວນເນາະ. ກິນບໍ່ເບິດແລ້ວພີ່ນ້ອງ. ອີ່ມກ່ອນນະ ໝາກນ້ອຍໆໜຶ່ງ ກິນບໍ່ເບິດຊ້ຳນີ້ ໝາກດຽວໜຶ່ງ. ກິນໝາກແຕງສົດໆຈາກສວນເນາະ. ແບບນີ້ບາງໄດ໋ພີ່ນ້ອງ ແຮງບາງກວ່າກີ້ນີ້ອີກ. ກະຊິປະມານນີ້ເນາະ ສວນແຕງໂມຂອງເຮົາ. ໂອ້ຍ ຍັງໄຄແຕ່ມີເມກມາບັງນະ ຊັ້ນລະຮ້ອນ ຮ້ອນຂະໜາດ. ກິນຊ່ວງຕອນເວັນນີ້ ຈະບໍ່ແຊບນະ ກິນຊ່ວງເຊົ້າໆ ມັນແຕງໂມເຢັນໆ ກິນເຂົ້າໄປແລ້ວກໍມີແຮງ ແບບມັນເຢັນໆນະ. ໂອ້ ແບບນີ້ກໍມີເວີຍ. ໜູມາກິນພີ່ນ້ອງ. ສະຫຼາດເວີຍໜູນີ້. ຍັງບໍ່ຫຼາຍພີ່ນ້ອງ. ເກັບມືໄວ້ຫຼາຍເຕີບແລ້ວ ບໍ່ໄດ້ຖ່າຍຄລິບໄວ້ນະ ບໍ່ຄ່ອຍມີເວລາ. ນີ້ເນາະ. ສວນແຕງໂມຂອງເຮົາເນາະ. ຝົນຕົກເສຍຫາຍຫຼາຍລະ. ໂອ້ ຈັ່ນຫຼັ່ນເລີຍພີ່ນ້ອງ. ຫຼັງນີ້ຫຍັງ ຫຼັງນັ້ນ. ມາເບິ່ງນຳກັນນະ ຖືກບໍ່? ໂອ້ ບໍ່ໝານເວີຍ. ຖືກ ໜ້າຈະເປັນພວກນົກນະມາຈັບ ມັນກໍເລີຍລັ່ນ. ນີ້ເນາະພີ່ນ້ອງ ແຕງໂມ. ສ່ວນຫຼາຍມີແຕ່ແບບນີ້ນະ ພັນແບບນີ້ ສາຍພັນແບບນີ້ ເປືອກບາງຂະໜາດໃດ. ຄລິບນີ້ກະຈະປະມານນີ້ນະ ຝົນກະຊິຕົກແລ້ວພີ່ນ້ອງນີ້ ກະຊິໄດ້ປິດຄລິບພຽງສ່ຳນີ້ເນາະ. ຂອບໃຈທຸກຄົນທີ່ເບິ່ງຄລິບແຕ່ຕົ້ນຈົນຈົບນະ ຂອບໃຈຫຼາຍໆ. ຝາກທຸກຄົນກົດໄລກົດຕິດຕາມໃຫ້ເດີທຸກຄົນ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຄລິບໜ້າພໍ້ກັນໃໝ່ທຸກຄົນ.